ນີ້ແມ່ນຂັ້ນຕອນກ່ອນທີ່ຈະໄດ້ສິນຄ້າດີມີຄຸນນະພາບ ທີ່ຈະມາຮັບໃຊ້ບໍລິການໃຫ້ກັບລູກຄ້າເນາະ. ເຮົາກໍຕ້ອງຜ່ານຝ່າອຸປະສັກຫຼາຍສິ່ງຫຼາຍຢ່າງ ບໍ່ວ່າຈະເປັນຂ້າມນ້ຳ ຫຼືວ່າຈະເປັນການຂຶ້ນແຕ່ຂອງຊັ້ນໆເນາະພີ່ນ້ອງ. ອັນນີ້ແມ່ນແຜງໂຊລາເຊວທີ່ເຮົາສັ່ງມາຈາກປະເທດໄທໂດຍຕົງເນາະ. ຂ້າມມາແຕ່ພຸ້ນ ຂ້າມມາແຕ່ທາງຝັ່ງເຂມມະລາດ ແຕ່ນ້ຳຂອງພີ່ນ້ອງ. ນີ້ກໍແກ່ຊາເລັງ ກຽມຈະໄປຕິດຕັ້ງໃຫ້ກັບລູກຄ້າທີ່ເພິ່ນລໍຄອງຄອຍຖ້າ. ຢາກຈະລອງນ້ຳບາດານ ຖ້າມາໄດ້ປະມານ 4-5 ມື້ແລ້ວແຫຼະ ກໍຊິໄປຕິດໃຫ້ເພິ່ນໃນມື້ອື່ນພີ່ນ້ອງ. ໄປຕິດໃຫ້ເພິ່ນໄດ້ລອງບໍ່ບາດານ ມີນ້ຳບໍ່ມີນ້ຳເນາະ. ຕິດຕາມໄປນຳກັນພີ່ນ້ອງ ຈະເປັນແນວໃດ ຂະບວນການໃນການໄປຕິດຕັ້ງໂຊລາເຊວຂອງຊ່າງໄຊ. ເອົາ ມາຮອດແລ້ວເດີພີ່ນ້ອງ ມາຮອດແລ້ວເນາະ. ແຜງໂຊລາເຊວ ຊຸດໂຊລາເຊວ 400 ອັນນີ້ເປັນແຜງ 470 ວັດພີ່ນ້ອງ ພ້ອມດ້ວຍອັນນ່າ ຄົບຊຸດພີ່ນ້ອງ ຄົບຊຸດ. ອັນນີ້ເປັນກ່ອງຄອນໂທນພີ່ນ້ອງ ຕົວນີ້ຄອນໂທນມາແຕ່ໄທຄັກແນ່ພີ່ນ້ອງ. ຕົວນີ້ເປັນຊຳເມີ ຫຼືວ່າເປັນໄດຈຸ່ມໄດຈະຫຼວດຂອງເຮົາເນາະ. ຕົວນີ້ເປັນຂະໜາດອັນນ່າ 600 ວັດເນາະ. ຕົວນີ້ດູດເລິກໄດ້ຢູ່ 50 ແມັດພີ່ນ້ອງ ເປັນຊຸດເນາະ ຄົບ ສາຍຟືນສາຍໄຟຄົບ ລາຄາບໍ່ແພງພີ່ນ້ອງ ຂອງໄທແທ້ແນ່ນອນເນາະ. ແຜງເປັນຍີ່ຫໍ້ຈິນໂກະເນາະ. ສ່ວນປ້ຳໂຊລາເປັນຂອງດີຟູເນາະພີ່ນ້ອງ. ມີກ່ອງຄອນໂທນໃຫ້ພ້ອມ ລາຄາ 10,000 ກວ່າບາດເນາະພີ່ນ້ອງ ຕົວນີ້ເນາະ 10,000 ກວ່າບາດ ບໍ່ແພງພີ່ນ້ອງ. ເບິ່ງແນ່ນີ້ເນາະ ພາຫະນະໃນການແກ່ກໍຈົນເປັນລົດຊາເລັງ ເພາະວ່າເຮົາເອົາບໍ່ແພງ ເອົາຖືກແລ້ວ ບໍ່ມີເງິນໄປຈ້າງລົດພີ່ນ້ອງ ໄປໃສ່ຊາເລັງແກ່ເນາະຕົວນີ້. ມື້ອື່ນໄປຕິດຕັ້ງໃຫ້ລູກຄ້າເນາະພີ່ນ້ອງ. ເອົາ ພົບພໍ້ກັນກັບຄລິບຕິດຕັ້ງເນາະ ຕໍ່ໄປ ຕິດຕາມນຳກັນຕໍ່ໄປພີ່ນ້ອງ. ພີ່ນ້ອງມາເບິ່ງນຳກັນ ໂຊລາເຊວຊຸດ 600 ວັດ ຂອງຊ່າງໄຊເນາະ ຂອງໄທແທ້ຕົວນີ້ ມາຈາກປະເທດໄທ ເປັນແຜງຂອງຈິນໂກະເນາະ ຈິນໂກະ ແລ້ວກະເປັນໄດ ເປັນປ້ຳຂອງອັນນ່າ ດີຟູ ຊຳເມີ 600 ວັດ 48 ໂວນ ສອງແຜງ. ດຽວມາເປີດນ້ຳລອງນຳກັນພີ່ນ້ອງ ຊິເປັນແນວໃດ. ມາເບິ່ງນ້ຳອອກແຮງອອກຄ່ອຍສ່ຳໃດ. ຕົວນີ້ຕິ ມາເບິ່ງ ຟັງສຽງໄດ ນ້ຳກຳລັງຂຶ້ນ. ເບິ່ງເດີ ໂຕທໍ່ ໂຕ ອັນນີ້ເຈົ້າຂອງເພິ່ນກຳລັງຖ້າເບິ່ງນ້ຳເນາະພີ່ນ້ອງ. ເພິ່ນດີໃຈໄດ້ນ້ຳຫຼາຍເພິ່ນວ່າເດ້. ເດ້ ໃສ່ແລ້ວເວີຍ. ກໍແລ້ວມັນດູດນ້ຳຂຶ້ນ. ນີ້ ຈະເບິ່ງ ຈະເບິ່ງ ນ້ຳພຸ່ງແຮງເລີຍພີ່ນ້ອງ. ຄວາມແຮງຂອງມັນກັບອັນທໍ່ເຂົາເຈົ້າ 600 ວັດ ສອງແຜງພີ່ນ້ອງ. ງານນີ້ມາຕິດຕັ້ງຮອດ 100 ກິໂລ ພາຫະນະຊາເລັງ 100 ກິໂລແມັດ ເດີນທາງມາຍາວໄກ. ເປັນໃດ ສຳພາດເຈົ້າຂອງ ດີໃຈບໍ່ ໄດ້ນ້ຳແລ້ວດີໃຈບໍ່? ດີໃຈ ດີໃຈ. ນັ້ນ ຊິພໍໃຊ້ຢູ່ບໍ່ຊ່ຳນີ້? ພໍໃຊ້ຢູ່. ເດ້ ພໍໃຊ້ຢູ່. ນີ້ເນາະ ນ້ຳກຳລັງໃສພີ່ນ້ອງ ພຸ່ງເປັນພຸ່ງ. ບໍ່ໝົດ ຄັນບໍ່ເບິດກໍດີໃຈນຳເນາະ. ນ້ຳມັນ ມັນຕັນ ນ້ຳມັນພັດ. ຄັນບໍ່ເບິດກໍດີໃຈນຳ ຄັນເບິດກໍດີໃຈນຳ ຊິໄດ້ບໍ່ໃໝ່. 60,000 60,000 60,000 ລິດຕໍ່ຊົ່ວໂມງ. ຕົວນີ້ຍ້ອນຕື້ນເນາະ ໄດ້ຢູ່ 67 ແມັດກ້ອນຕໍ່ຊົ່ວໂມງເນາະ. ເຖິງກໍບໍ່ພໍ ປະມານວ່ານະ 60,000 ລິດເນາະຕໍ່ຊົ່ວໂມງພີ່ນ້ອງ. ສຸດຍອດ ສຸດຍອດ ສຸດຍອດພີ່ນ້ອງ. ແຕ່ວ່າໄດ້ຕົວນີ້ມັນຊິຕັບເຊື່ອມຄຸມ ອັນນີ້ຊິຖົວກໍຖົວ. ຕິດຕາມໄປນຳກັນ. ເດ້ ເດ້ ເບິດແລ້ວເດ້. ເບິດແລ້ວບໍ່? ເດ້ ເດ້ ເລີ່ມເບິດແລ້ວເດ້. ໂຍກ ໂຍກ ເອົາລົງອີກປະມານ 10 ແມັດພໍດີຄັກນະ. ເດ້ ໄດ້ຕາຍເດ້ຫົວໜ້າ ເປັນແນວນີ້. ມັນໂກກແລ້ວນະ. ຕັດເອງ. ເອີຍ ຊິຕັດເອງ ຄ່ອຍໃໝ່. ມັນກະເທີນເດ້ ມັນບໍ່ເບິດຄັກ ກະເທີນ. ເບິ່ງຕິ ໄດ້ສ່ຳນີ້ ຊິໂອກໆລະ. ເບິດແລ້ວນ້ຳນະ ບໍ່ທັນ ບໍ່ທັນແລ້ວນ້ຳນະ. ທັນແລ້ວເປັນອັນນີ້ເດ້ ເບິ່ງເອົາ ເບິ່ງເອົາ. ຄັນຢາກຄັກກໍເອົາລົງອີກປະມານ 10 ແມັດ. ເອີ 10 ແມັດ. 10 ແມັດຄັກໂລດນະ. ຈົບ ຈົບໂລດ. ເບິດເລີຍເດ້. ບໍ່ຜິດກໍໄດ້ ລາວ ໂລດ ມັນເບິດແລ້ວນີ້ຫັ້ນນະ. ອັນນີ້ຫັ້ນມັນບໍ່ພໍແລ້ວ ເຂົາເອີ້ນວ່ານ້ຳບໍ່ພໍແລ້ວ. ຊຸດໂຊລາເຊວ 600 ວັດ ສອງແຜງ 475 ມີຕູ້ຄອນໂທນເດ້ ນ້ຳພຸ່ງແຮງເລີຍ ທໍ່ 35 ເຕັມອອກຈາກຈາກນີ້. ເສຍດາຍຢ່າງດຽວນ້ຳບໍ່ພໍພີ່ນ້ອງ. ຄັກ ສຸດຍອດ. ນ້ຳນະແຮງ ແຕ່ວ່າບໍ່ພໍນີ້ ເຈົ້າຂອງບາດານນີ້ ຖາມແລ້ວຖາມອີກ ເປັນໄດບໍ່ ເຈົ້າໄດ້ບໍ່? ໄດ້ ໄດ້ ນີ້ແຫຼະ ນີ້ແຫຼະ. ເອົາ ບັດນີ້ ພໍ່ຂອງຊ່າງໄຊຂອງແທ້ລະ ນ້ຳບໍ່ພໍຊະພີ່ນ້ອງນີ້. ເປີດບໍ່ພໍ 2 ນາທີນ້ຳເບິດ. ຈະເຈາະນີ້ແຜງໃຫຍ່ 470 ວັດ ກ່ອງຄອນໂທນນະພ້ອມ ມີເຊີດກັນຟ້າກັນຫຍັງຄົບຊຸດພີ່ນ້ອງ. ຍ້າຍທໍ່ໄປເທົ່າຍ້າຍອັນນີ້ເພິ່ນເອົາສາຍໄຟກະເທິງເປັນຫຍັງ. ເຖິງຢູ່ແລ້ວສາຍໄຟນະ ບໍ່ຍາກດອກ ຈົ່ງໃຫ້ຫຼາຍຢູ່. ເດ້ ເບິດແລ້ວເດ້ ນ້ຳເບິດແລ້ວ. ເບິດແລ້ວເດ້. ເບິດແລ້ວ. ນ້ຳເບິດແລ້ວ ນ້ຳບໍ່ພໍພີ່ນ້ອງ. ໂອ້ໂຫ ຈົບແລ້ວ ບໍ່ພໍ 2 ນາທີ. ເອົາ ໂທ ໂທເລີຍແມ່ ພໍ 2 ນາທີ. ບໍ່ເບິ່ງນຳກັນ ນີ້ເນາະພີ່ນ້ອງ ເພິ່ນກຳລັງປຶກສາກັນ. ຊ່າງໄຊຮັບປະກັນຄຸນນະພາບ. ເອີ ນີ້ ນ້ຳບໍ່ອອກບໍ່ເອົາເງິນ ເພິ່ນວ່ານີ້ແຫຼະ. ຄັນນ້ຳບໍ່ພໍແລ້ວເອົາເງິນຄືເກົ່າ ເພາະວ່າບໍ່ໄດ້ຮັບເຈາະ ມີແຕ່ຮັບຕິດຕັ້ງ. ມາແກ້ດ່ວນແລ້ວ ມາແກ້ດ່ວນ. ປຶກສາກັນແລ້ວບັດນີ້ ສອງພໍ່ລູກເພິ່ນ ວຸ້ນແລ້ວ ວຸ້ນແລ້ວບັດນີ້. ນີ້ເດີພີ່ນ້ອງເດີ ໃຜສົນໃຈຕິດຕໍ່ງານໄດ້ພີ່ນ້ອງ ຊ່າງໄຊໂຊລາເຊວ. ລາຄາບໍ່ແພງ ກັນເອງ. ບໍ່ເບິ່ງເຮືອບໍ່ ຫຼືບໍ່ ເນາະ. ແຮງເນາະ ທໍ່ 35 ເຕັມທໍ່ພີ່ນ້ອງ ເຮັດນາແລ້ງກໍໄດ້ສອງໄຮ່. ໂອ້ ເຮັດບໍ່ຫຼາຍ ຄັກແລ້ວ. ໄດ້ບໍ່ ເຮັດນາແລ້ງຊ່ຳນີ້? ໄດ້ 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 ໄດ້. ນານ ເບິດມື້ເພິ່ນວ່າຂໍແຕ່ມີນ້ຳ. ຖືວ່າແທັກຊີໂລດ. ນານ ເອົາໃໝ່ດູ ແນວໃດກໍເຮັກຕາໜຶ່ງນັ້ນ. ເຮັກຕາໜຶ່ງແທັກຊີໂລດ. ນານ ຄັກເນາະ ເພິ່ນວ່າ. ນີ້ພີ່ນ້ອງ ສອງແຜງນີ້ພີ່ນ້ອງ ຊຸດກາງ ຊຸດກາງຫຼືຊຸດນ້ອຍເນາະ ຊຸດນ້ອຍ ໂຕນີ້ບໍ່ແມ່ນຊຸດກາງ ຊຸດກາງນະ ອັນນັ້ນ 1100 ວັດເນາະ ຊຸດກາງ ໂຕນີ້ເປັນຊຸດນ້ອຍສຸດແລ້ວນີ້ 600 ວັດ ມີຊຸດໃຫຍ່ອັນນັ້ນ 1500 ວັດກໍມີເນາະພີ່ນ້ອງ ໃຜສົນໃຈຕິດຕໍ່ມາໄດ້. ໄປໄດ້ບໍ່ນີ້ ຫົດຊ່ຳນີ້ແຫຼະ ຫົດເອົາຊ່ຳນີ້ ຄືໄດ້ ເອີ ນຳເພິ່ນ. ເອີ ເອົາໄປດີເສື້ອແບເດ້ ຊິເບິດເອົາເດ້. ມາມັນກໍບໍ່ຂຶ້ນ ລະດັບມັນຢູ່ຫັ້ນ ຄວາມໝາຍນະ. ເອີ ເຮັດໃໝ່ໃຫ້ໃໝ່ໂລດ. ທຸກໂລດ ປານນີ້ປີ້ນໂພດ. ນີ້ ນ້ຳມານີ້ຄືວ່າ ໃຫ້ຊ່າງມາແກ້ໃຫ້ໃໝ່ເນາະ ບາດານຕື້ນໂພດ 12 ແມັດ ບໍ່ໄດ້ພີ່ນ້ອງ ນ້ຳເຮົາແຮງເກີນ. ເຂົາໄດ້ມັນຕ່ຳ ໄດ້ມັນໂປ່ງຕ່ຳ. ໄຟແຮງເນາະພີ່ນ້ອງ 321 ໂວນ ໄຟນີ້ແຮງ ຄັກອີ່ຫຼີພີ່ນ້ອງ ຄັກໆໆ ຊຸດນີ້ ໂອ້ຍ ຂອງໄທ ຂອງແທ້ ຂອງແທ້ພີ່ນ້ອງ ຂອງແທ້ ຮັບປະກັນ 1 ປີ ຮັບປະກັນຄຸນນະພາບ 1 ປີເຕັມເນາະ. ຄືວ່າ 1 ປີນີ້ຮັບປະກັນຄຸນນະພາບນະ. ແມ່ນ. ເອີ ຖ້າວ່າມັນເພໃນ 1 ປີແລ້ວເພິ່ນມາແປງໃຫ້ຟຣີ. ເພິ່ນມາແປງໃຫ້ຟຣີ ຖ່າຍໃຫ້ຟຣີ ເສຍຄ່າລົດໃຫ້ນຳແດ່ເດີ. ຄ່າລົດນະໂຕໃຜໂຕມັນ. ຝາກໂດຍສານ ຝາກຂົນສົ່ງເດີ ສະ ຊິຖ້າຮັບຢູ່ເຮືອນນີ້. ບໍ່ຕາຍດອກພີ່ນ້ອງ ບໍ່ຕາຍ ເວົ້າຫຍອກກັນ ບໍ່ຕາຍດອກ. ເຮັດມາຫຼາຍເຄື່ອງແຫຼະ ບໍ່ມີບັນຫາເນາະພີ່ນ້ອງ. ໃຜວ່າຫາມັນໄດ້ຊ່ວງນີ້ ເອົາ ຂໍຂອບຄຸນ ຈັກ 3 ຊົ່ວໂມງ ນີ້ເອົານະ ພໍ.